ເພິ່ນໃຫ້ທາງບໍ່ຈິດນີ້ດຳເນີນການໃນເລື່ອງປູນນຳແດ່ ພີ່ນ້ອງເອີຍເນາະ. ປູນ ເສົາເນາະ ເສົານີ້ເບິ່ງກ່ອນ ຊິຍັງຈັກຕົ້ນ ມີຈັກຕົ້ນເນາະ ເສົານີ້ເນາະ. ຕົກເລີຍຕິ ເຮັດ ໂອ້ ວິຊາຄໍແຂງເນາະ. ໄຄດອກ ຍາມນີ້ມັນບໍ່ແມ່ນຍາມຝົນເນາະ. ຂໍອະນຸຍາດນຳເດີພີ່ນ້ອງເດີເນາະ. ມື້ນີ້ນະ ທາງບໍ່ຈິດເອງນະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງແມ່ອ້ອຍ ເພິ່ນໄດ້ບອກເນາະ ເພິ່ນວ່າຢາກເກາະອັນນີ້ອອກມາ ຊ່າງແກ້ວເນາະ. ຢາກເກາະແບບວ່າຢາກໃຫ້ມີບ່ອນນັ່ງ ມີບ່ອນນັ່ງ ບ່ອນນັ່ງເຢັນໆຊະ ວ່າໄດ້ກໍໄດ້ ແບບດຽວກັບເຮືອນນ້ອງຈ້ອຍເນາະ ເດີ ຮຶບ ເອົາ ເບິ່ງເດີ ລະວັງເດີ. ຮຶບ ພີ່ນ້ອງ ໂອ້ ຄັກໆໆໆ ໂອເຄ. ໂດຍ ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ພໍ່ແມ່ພີ່ນ້ອງທຸກໆທ່ານ. ມື້ນີ້ວັນນີ້ ພົບພໍ້ຢູ່ທີ່ເຮືອນນ້ອງໄຊຫຼ້າເນາະ. ເອົາ ນ້ອງໄຊຫຼ້າ ສະບາຍດີ. ຍັງນີ້ ເຊີໄພ ເຊີໄພເນາະ ໄພອະ ເຊີໄພເດ້ນີ້ເນາະ ມັນຍັງ ອັນນ່າ ບໍ່ຄັກບໍ່ແນ່ວ່າຊັ້ນຫວາ. ວ່າຢາກ ອັນນ່າ ເສີມບ່ອນນັ່ງແດ່ນະ ປະໄວ້ໂຕະໄວ້ຕັ່ງ ຢ້ານວ່າໂຕະຕັ່ງອັນນ່າເກົ່າວ່າຊັ້ນ. ແມ່ນຕິບໍ່? ແມ່ນ ກໍເລີຍຢາກເສີມອັນນ່າບ່ອນນັ່ງ. ໂອ້ ໂດຍ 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 ທາງຜູ້ໃຫຍ່ເພິ່ນນ້ອງເອີຍ ໂດຍ ຂອບໃຈ ເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນ ອັນນ່າ ຢາກຈັດໃຫ້ ເພິ່ນກໍຢາກໃຫ້ທາງນ້ອງໄຊຫຼ້ານີ້ແຫຼະ ພີ່ນ້ອງເອີຍເນາະ. ຢາກ ອັນນ່າ ເຮັດໃຫ້ເພິ່ນກ່ອນວ່າຊັ້ນ ພໍໄດ້ມີບ່ອນນັ່ງ ມີວຽກມີງານ ມີແຂກມີຄົນ. ມາ ເຄື່ອງຂອງເຮົາມີຫຍັງແດ່ບາດນີ້? ເອົາແປ້ນ ເອົາແປ້ນມາປູໄວ້. ປາໂທ້ ພີ່ນ້ອງເອີຍ ມີເສົາເດີພີ່ນ້ອງເດີເນາະ ມີເສົາ ມີເສົາເນາະ. ເບິ່ງກ່ອນ ເບິ່ງກ່ອນ ມື້ນີ້ນະເດີພີ່ນ້ອງເດີເນາະ ທາງບໍ່ຈິດເອງນະ ໄດ້ຮັບໜ້າທີ່ເປັນສະພານບຸນເນາະ ໃຫ້ກັບທາງແມ່ອ້ອຍ ພີ່ນ້ອງເອີຍເນາະ. ເພິ່ນໃຫ້ທາງບໍ່ຈິດນີ້ດຳເນີນການໃນເລື່ອງປູນນຳແດ່ ພີ່ນ້ອງເອີຍເນາະ. ປູນ ເສົາເນາະ ເສົານີ້ເບິ່ງກ່ອນ ຊິຍັງຈັກຕົ້ນ ມີຈັກຕົ້ນເນາະ ເສົານີ້ເນາະ. ໃຄຢູ່ດອກ ອ້າຍນ້ອງເຮົາຫຼາຍຄົນຢູ່ເນາະ. ຈັກຕົ້ນເນາະ ເສົານີ້ ສີ່ຕົ້ນເນາະ 3 ແມັດ 50. ຊ່າງແກ້ວ ສະບາຍດີ. 3 ແມັດ 50 ບໍ່ຈິດຊັ່ງມາຖືກຢູ່ບໍ່ 3 ແມັດ 50 ນີ້? ໜ້າຈະຖືກຢູ່ ໜ້າຊິຖືກຢູ່ເນາະ. ເດີ ໄປ ໄປ ສາພີ່ນ້ອງເອີຍ ເບິ່ງໄປນຳກັນ. ປູນນຳແດ່ພີ່ນ້ອງເນາະ ປູນຂຽວ ປູນຊີມັງ. ຮຶບ ຊິກອງຂອງໄວ້ຊັ້ນ. ເຮັດຈັ່ງໃດ? ໂອ້ ມັນກໍຕ້ອງຖອຍແລ້ວບໍ່? ຖອຍອີກບໍ່? ມັນໄກໂພດລະ. ລະວັງເດີຕິ ສີ່ລໍ້ພໍແຮງນີ້ເນາະ. ມັນຕ່າງຊົນຫຼັກເສົາໄຟຟ້ານີ້ເນາະ. ຊົນຫຼັກໄຟຟ້າ. ບໍ່ເປັນຫຍັງຕິ ບໍ່ເປັນຫຍັງຫຼັກນີ້ເນາະ. ໂອ້ຍ ສາຍໄຟອັນນີ້ບໍ່? ຍານບໍ່? ຕົກເລີຍຕິ. ເຮັດ ໂອ້ ວິຊາຄໍແຂງເນາະ. ໄຄດອກຍາມນີ້ມັນບໍ່ແມ່ນຍາມຝົນເນາະ. ໂອ້ໂຕ ພໍດີບໍ່? ກຳມະກອນເຮົາ ຮຶບ ໂອ້ ທີມງານເພິ່ນຫຼາຍຄົນເນາະ ບັດນີ້ເນາະ. ອັນນີ້ຕ້ອງໄດ້ອອກແລ້ວ ສັງແກ້ວສານນີ້ເນາະ. ໂດຍ ໂຕະໄມ້ເຮົານີ້ຫວາ? ອອກແລ້ວ ອອກໄດ້ຕິ? ຄັກໆໆໆ ພີ່ນ້ອງເອີຍ ຄືເວົ້າຂໍອະນຸຍາດນຳເດີ ພີ່ນ້ອງເດີເນາະ. ມື້ນີ້ນະ ທາງບ່າວຈິດເອງນະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງແມ່ອ້ອຍ. ເພິ່ນໄດ້ບອກເນາະ ເພິ່ນວ່າຢາກເກາະອັນນີ້ອອກມາ ສັງແກ້ວເນາະ. ໂດຍໆ ຢາກເກາະແບບວ່າຢາກໃຫ້ມີບ່ອນນັ່ງ ມີບ່ອນນັ່ງ ບ່ອນນັ່ງເຢັນໆຊະ ວ່າໄດ້ກໍໄດ້ ເຢັນ ແບບດຽວກັບເຮືອນນ້ອງຈ້ອຍ ໂດຍ ເນາະ. ຍາມແລງຍາມເຊົ້າເນາະ. ແມ່ນ ແຕ່ວ່າເຮົາຊິກ້ອມອອກມາຊີ້ເນາະ ນີ້ເນາະ. ສາຍໄຟເຮົາມັນບໍ່ເປັນຫຍັງບໍ່? ບໍ່ ບໍ່ເຖິງ ບໍ່ເຖິງບໍ່? ອໍ ເຮັດເຖິງກໍແກ້ຂຶ້ນ ຍັບຂຶ້ນ ຍັບຂຶ້ນກໍໄດ້ເນາະ. ໂດຍ ເຮົາເຮັດເອງໄດ້ຢູ່ເນາະ. ແມ່ນ ຈັດແຈງເອົາເນາະ. ໂດຍ ຄືທາງແມ່ອ້ອຍເພິ່ນບອກວ່າ ໃຫ້ເນາະ ທາງບ່າວຈິດນີ້ ບໍ່ໄດ້ກໍບອກທາງອັນນ່າຮ້ານເພິ່ນເອົາປູນມາ. ປູນນີ້ຄືວ່າຢາກໃຫ້ເທອັນນ່າກັນເປື້ອນນຳແດ່ໄດ໋ເນາະ. ໂດຍ ເທກັນເປື້ອນແດ່. ອັນນ່າຂອບຂ້າງທາງໃນນີ້ ກະວ່າຊິພໍຢູ່ບໍ່ນ້ອງຊະດາ? ອັນນ່າກະໂລເຮົານະ ພໍຢູ່ບໍ່? ເພາະວ່າເຮົາຕັດນ້ອຍນະ ຕັດນ້ອຍເອົາເນາະ 15 ເຊັນ. ຊິຕິດຂອບຂ້າງທາງໃນນຳອີກແດ່ເນາະ ມັນຈັ່ງງາມ. ຄ່ອຍໆໄປເອົາ. ແມ່ນໆ ອັນນີ້ກໍຜູ້ຫຼັກຜູ້ໃຫຍ່ເດ້ພີ່ນ້ອງເອີຍ ເພິ່ນຊົດຊ່ວຍຫັ້ນນະ. ຄັນມີແຕ່ເຮົາເອງນີ້ກໍ ສ່ຳນີ້ກໍໂອເຄແລ້ວເນາະ ຊ່າງແກ້ວເນາະ. ແມ່ນ ພໍແລ້ວ ພໍໃຈ. ສ່ຳນີ້ກໍໂອເຄແລ້ວວ່າ. ແຕ່ວ່າເພິ່ນວ່າຢາກໃຫ້ພີ່ນ້ອງເອີຍເນາະ ເພິ່ນຮັກແພງວ່າແລ້ວກໍໄດ້. ກໍຍັງດີທີ່ວ່າມີເຄື່ອງມີຂອງມາແລ້ວ ເຮົາກໍ ເຮົາເຮັດເອງຫັ້ນນະ. ໂດຍ ເຮົາເຮັດເອງ ເຮົາບໍ່ໄດ້ອັນນ່າ ຈ້າງຄ່າຊ່າງພີ່ນ້ອງເອີຍ ຊ່າງກໍຊ່າງກັບມື. ປູນກາສິງເນາະ ກາສິງຂຽວ ບາດນີ້ປ່ຽນໄປ ບາດນີ້ເນາະ. ມີຫຼາຍຮູບແບບ ມີຊ້າງຂຽວ ກະທິງຂຽວກໍມີ ສິງຂຽວບາດນີ້. ສິງຂຽວ ກະທິງຂຽວເນາະ ກະທິງຂຽວ ຊ້າງຂຽວກໍມີເດ້ ສັງເກດເນາະ. ສິງບາດນີ້ ສິງຂຽວ ກາແຂ້ກໍມີເນາະ. ມີບໍ່ປູນກາແຂ້ ມີແລ້ວບໍ່ເນາະ ແມ່ນບໍ່? ຄືເຂົາມີໂຄສະນາຢູ່ນະ ປູນກາແຂ້ເນາະ. ແມ່ນ ໜ້າຈະມີຢູ່ ແຕ່ວ່າບ້ານເຮົາຄືຊິບໍ່ຄ່ອຍໄດ້ໃຊ້ຫວາ. ອຶບ ອຶບ ຕຶມ ໜັກບໍ່ນ້ອງ? ໜັກຢູ່ບໍ່? ໜັກເນາະ. ມັນບໍ່ຄືຍໍຜູ້ສາວນະເນາະ. 20 ສອບເນາະ. ເອົາ ເຮັດຈັ່ງໃດ? ເອົາຂຶ້ນແນວໃດ? ເອົາລົງແນວໃດ? ເຮົາບາດນີ້ຍັງເສົາສີ່ຕົ້ນ ພີ່ນ້ອງເອີຍ. ຫົວໜ້າບໍ່ໄດ້ມານຳບໍ່? ອ້າວເນາະ ຢ່າເວົ້າໃຫ້ເພິ່ນໄດ້ຍິນໄດ໋ ເພິ່ນຫັກເງິນເດືອນໄດ໋ເນາະ. ຕາມ ກໍໄປຂັບລົດນຳມື້ນີ້ນະ. ໃຊ້ເບິ່ງເດີ ເບິ່ງເດີ ລະວັງ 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 ລະວັງດິ. ກິນເຂົ້າບໍ່ແຊບຫຼາຍມື້ເຕີບໄດ໋ເນາະ. ເຊີໄພນ້ອງໄຊຫຼ້າ ພີ່ນ້ອງເອີຍເນາະ. ເອົາແບບ ເອົານີ້ເລີຍກໍໄດ້ ໄດ້ເສີງແກ້ວເນາະ ຕັ້ງຈັງຫວະເລີຍ. ວິດບ່ອນຂຸດຂຸມ. ອໍ ແມ່ນໆໆໆ ເຮົາຈຶ່ງຍ້າຍໃສ່ເລີຍເນາະ. ໄປໄວ້ໃກ້ນະ ເພາະວ່າໄດ້ຖອຍມາອີກໜ້ອຍໜຶ່ງໂລດ ເພາະວ່າມັນຍັງບໍ່ໄດ້ຫາມໄກ. ຖອຍມາອີກ ເພາະວ່າເຮັດຊິເອົາລົງນີ້ບໍ່ໄດ້ ມັນຂຸດຂຸມເດ້. ຖອຍມາອີກ ນີ້ໆ ລົງວາງນີ້ ຖອຍອີກ ເພາະວ່າມັນໜັກເດ້ ເຂົາຫາມກໍໜັກເດ້ນະ. ແມ່ນໆ ຫາມໜັກເຕີບໄດ໋ເນາະ. ຖອຍອີກ ຖອຍມາຢູ່ໃກ້ໆເລີຍວ່າຊັ້ນ. ເອົາ ບ້ານພີ່ນ້ອງເນາະ ບ້ານ ເຄນທີ່ຍົກ ເອົາຄົນນີ້ແຫຼະເນາະ ຍົກເນາະ. ເປັນໂອເຄນບໍ່ເນາະ. ເອົາຂຶ້ນເອົາລົງ. ເຄນຊ້າງເນາະ ໂອ້ຍ ເຄນຊ້າງເນາະ. ໄປມາຂ້າງບໍ່ຕາຍ. ອໍ ແລ້ວຍັງວ່າຫາຄົນຂັບລົດຢູ່ເນາະ ຄະແນນຈະມີຄົນຂັບລົດຊ່ອຍລາວໄດ້ຫວາ. ແລ້ວເຂົາມາໃໝ່ເດ້. ອໍ ນີ້ລູກນ້ອງເກົ່າເຄີຍ ລູກນ້ອງເດີມເນາະ. ລະຕະກີ້ລາວວ່າບໍ່ໄຫວ ທັງຂັບທັງແບກ. ອັນນັ້ນໃດ ທັງຂັບທັງແບກ ລາວບໍ່ໄຫວ ວັນນີ້ໃຫ້ມາຂັບລົດ ມາຂັບຢ່າງດຽວເນາະ. ຂັບຢ່າງດຽວ ບໍ່ໃຫ້ເຮັດຫຍັງ. ໂອ້ ຄືດີແທ້ຫວາ. ມາຊ່ອຍນຳກັນໄດ້ຢູ່ເນາະ. ອຶບ ອຶບ ລົງ ລົງບໍ່ໄດ້ ຕົວປາຍລົງກ່ອນບໍ? ອຶບ ອຶບ ຄ່ອຍໆ ຄ່ອຍໆເດີ ລະວັງ ລະວັງ. ເອົາປົກກ່ອນ ປົກກ່ອນ ໂອ້ ເອົາໄປໄກໆແດ່ສັກໜ້ອຍ. ໂອເຄ ພີ່ນ້ອງເອີຍ ໂອ້ ບໍ່ ໜ້າ 15 ນີ້ຊິກວ່ານີ້ອີກຢູ່ເນາະ. ຮະ ໜ້າ 18 ເບິ່ງເນາະ ບໍ່ແຮງຕິ. ອັນນີ້ 12 ເນາະ 3 ແມັດ 50. ຖາມປຶບກໍມີປັບໂລດເດ້. ເຮົາບໍ່ໄດ້ສັ່ງເພິ່ນກ່ອນນະ ໃນຮ້ານນະນະ ແຕ່ວ່າຄືແບບວ່າເພິ່ນເຮັດໄວ້ ອັນນ່າ ເພິ່ນເຮັດໄວ້ແລ້ວ. ອໍ ສະເປັກນີ້ແມ່ນກອງແລ້ວ. ບໍ່ 4 ແມັດ ອັນນັ້ນໃດ ຖ້າສັ່ງ 4 ແມັດກວ່າແມ່ນໃສ່ເສັ້ນທາງໜ້ອຍໜຶ່ງ. ຖ້າ 4 ແມັດປາຍ 5 ແມັດນະ ຕ້ອງໄດ້ສັ່ງເນາະ. ແລ້ວ 4 ແມັດນີ້ໂທປັບ ປັບເລີຍ. ໂອ້ ອັນນີ້ຄືເພິ່ນເອົາໄວ້ແລ້ວນີ້ເນາະ ເຮັດໄວ້ຮຽບຮ້ອຍແລ້ວ ກໍເລີຍມີຕະຫຼອດ ພີ່ນ້ອງເອີຍ. ມື້ວານນີ້ຢູ່ບ້ານຄາດ ດຽວໄທກັນລາດຕາວ. ອໍ ໂທສັ່ງສັງກະສີ. ໂອ້ ແລ້ວລີດໄວອີ່ຫຼີ. ແລ້ວເລີຍຕິ? ໂອ້ ໂທຄຸຍກັນແລ້ວໜຶ່ງ ແກ້ມາເລີຍ. ອ້າວ ຍັງຄືໄວແທ້ຫວາ. ມີແລ້ວຕິ? ໂອ້ ນີ້ເດ້ພີ່ນ້ອງເອີຍເນາະ. ມັນເຂົ້າສະເປັກເພິ່ນຕັດໄວ້ນະ. ແບບວ່າຂະໜາດນີ້ມີຄົນຕ້ອງການຫຼາຍເນາະ ເຂົາເຈົ້າກໍໄດ້ເອົາ ສັ່ງ 4 ແມັດ 4 ແມັດເດ້. ແມ່ນໆໆ. ໂອ້ ປັບ ປັບເລີຍ. ໂອ້ ນັ້ນແຫຼະພີ່ນ້ອງເອີຍເນາະ ເບິ່ງໄປນຳກັນ. ຮຶບ ໂອ້ ປູນແດງເພິ່ນແຖມບໍ່ນີ້? ຮະ ນີ້ວ່າປູນແດງແຖມຫວາ? ໂອ້ ມຶງເດີ ລະວັງມືເດີ. ຮຶບ ໂຕ ພີ່ນ້ອງເອີຍ ຍໍ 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 ຍໍເນາະ. ໂອ້ ຄັກເດີພີ່ນ້ອງເດີເນາະ. ຮຶບ ມາ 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 ມາເດີ ຮຶບ ເອົ້າ ເບິ່ງເດີ ລະວັງເດີ. ຮຶບ ພີ່ນ້ອງ ໂອ້ ຄັກໆໆໆ ຍັງຊາຍເດ້ບັດນີ້ເນາະ ນ້ອງເນາະ. ຊາຍນີ້ລາວຕັກໄວ້ແລ້ວບໍ່? ໂອ້ ມີຊາຍມາອີກໄດ໋ ສັງແກ້ວເອີຍເນາະ. ຈະເອົາຊາຍເອົາແຮ່ມາພ້ອມ ພໍໄດ້ແບບວ່າ ໄດ້ຈັດແຈງໃຫ້ນ້ອງໆເພິ່ນນີ້ແຫຼະວ່າຊັ້ນນະ. ຮຶບ ຂອບໃຈ ຂອບໃຈ ຂອບໃຈ. ຂັບລົດ ຄ່ອຍໄປຄ່ອຍມາເດີ ຢ່າໃຫ້ໄປແຊງໄດ້ເຮີ້ຍເນາະ. ຮຶບ ໂອ້ ຄັກໆໆໆ ທີ່ບໍ່ ມັນຊິຕົກໃສນີ້ ເສົາມັນ ຕີນມັນນີ້. ດຶງລົງມາແຕ່ພຸ້ນ 3 ແມັດ 50. ອໍ 3 ແມັດ 50 ຄືກັນເນາະ. ດຶງລົງມາ. ອໍ ຄັກແນ່ແລ້ວພີ່ນ້ອງ. ແມັດນີ້ ຖືວ່າ ເອົ້າ ຫ້ວຍ ເນາະ ຍັງບໍ່ໄດ້ວ່າຫຍັງເລີຍນີ້ ມາແລ້ວ ໂອ້ ລູກນ້ອງຫົວໜ້າ ຫົວໜ້າຫຍັງເກາະ ຫົວໜ້າຂີ້ຄ້ານ ມາແລ້ວຫົວໜ້າ. ຢ່າໄປເວົ້າໄປຊັ້ນເນາະ ແມ່ນ ແມ່ນຢູ່. ລົງໝ່ອງໃດ? ລົງນີ້ແຫຼະນີ້ ເອົາລົງນີ້ແຫຼະ ໄວ້ໃສ? ແມ່ນ ຫ້ວຍ ມາທີ່ເຮົາ ເຮົາເອົາກ່ອນນະເນາະ. ເຈົ້າມານີ້ບໍ່? ເອົາຢູ່ນີ້ບໍ່? ນີ້ບໍ່? ນີ້ບໍ່? ນີ້ແຫຼະ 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 ມັນສາຍໄຟເນາະ. ຄັກແນ່ເດບາດນີ້ເນາະ. ພໍບໍ່? ມາອີກບໍ່? ໂອເຄ ຄົບ ຮຶບ ກໍຍົກເລີຍນີ້ເນາະ. ໂອ້ ເພີນເດ້ເນາະ. ບໍ່ຈິດເອງກໍເພີນເລີຍ ບໍ່ຈິດເອງກໍໄດ້ ຂີ້ດິນຊາຍມັນລົງໄປນຳແຫຼະກິນນີ້ເນາະ. ຮຶບ ໂອເຄ ອ້າຍ ສະບາຍດີ. ໂອເຄ ຄັກປານຫຍັງ ບາດນີ້ກໍໄດ້. ໂອ້ ໂອເຄອ້າຍ ໂອເຄ ຂອບໃຈ ຂອບໃຈ. ເນາະ ຄັກກະດີ ພີ່ນ້ອງເອີຍ. ເປັນຢ່າງລະເຄິ່ງເນາະ ໂດຍ ເປັນຢ່າງລະເຄິ່ງກ່ອນ ພີ່ນ້ອງເອີຍ. ຊາຍເຮົານີ້ຍັງຫຼາຍຢູ່ບໍ່ຊັ້ນ? ວ່າລາວເຄີຍເນາະ ຈັກວ່າໄປຫາຜູ້ຊ່ວຍ ໄປຫາຜູ້ຊ່ວຍເພິ່ນຈັກ ລົງທາງເມືອ ວ່າ ເມືອທາງລັດວ່າ ວ່າເຮົາຢູ່ພີ້ຕະຫຼອດ ເຮົາຍັງບໍ່ຈັກທາງເລີຍເນາະ. ຊາຍໂຕສ່ວນນັ້ນນະ ມັນເປັນຫຍັງ ຍັງຫຼາຍເຕີບຢູ່ບໍ່? ຍັງຫຼາຍຢູ່ ຍັງຫຼາຍຢູ່ເນາະ ຍັງຫຼາຍຢູ່ ເຈົ້າໄດ້ເອົາມາໃຊ້ຄືກັນ ພໍໄດ້ໃຊ້ຢູ່ ກະດີຄືກັນວ່າຊັ້ນຫັ້ນນະ. ແຕ່ວ່າແຮ່ນະເບິດແລ້ວເນາະ ແຮ່ນະເບິດແລ້ວ ແຕ່ວ່າຢູ່ໃນການເທກັນເປື້ອນ ຊິໄດ້ຢູ່ບໍ່? ພໍຢູ່ບໍ່? ລອງເບິ່ງ ລອງເບິ່ງກ່ອນເນາະ ຄຳບໍ່ພໍເວົ້າເນາະ. ທ່ານເວົ້າ ໃສ່ໜ້ອຍໃສ່ຫຼາຍໃສ່ຕົວນີ້ກໍໄດ້. ອໍ ໄປເທກັນເປື້ອນອ້ອມເຮືອນກໍໝົດຫຼາຍເຕີບໄດ໋. ແມ່ນ ປູນນີ້ກໍພັງເບິ່ງເນາະ ໂດຍ ເພາະວ່າມັນຍັງຊິມີອັນນ່າ ວ່າແລ້ວກໍເຮົາຊິຕິດຂອບຂ້າງເນາະ ໂດຍ ແລ້ວກໍມາຕິດອັນນ່າ ເທກັນເປື້ອນນີ້ ໂດຍ ຟັງເບິ່ງວ່າຊິພໍຫຼືບໍ່ພໍ. ຄັນເຫຼືອກໍດີເນາະ ໂດຍ ຄັນບໍ່ພໍເຮົາກໍຈຶ່ງວ່າກັນອີກເທື່ອເນາະ ໂດຍ. ຂອບຂ້າງບໍ່ຫຼາຍດອກ ບໍ່ຫຼາຍບໍ່ຂອບຂ້າງ? ສອບໜຶ່ງ ປະມານສອບໜຶ່ງບໍ່? ສອບໜຶ່ງກໍພໍຈັກ ເວົ້າໄປເບິດເຮືອນເດ້ນ້ອງ ຫ້ອງນີ້ຕ້ອງໄດ້ຕິດຄູ່ຫ້ອງໄດ໋ເນາະ ແມ່ນບໍ່? ຫຼາຍ ຫຼາຍເຕີບ ໝົດຫຼາຍເຕີບເລີຍເນາະ. ບໍ່ເວົ້າກ່ອນເນາະ ເຮົາວ່າຕິດໄປກ່ອນເນາະ ຕິດໄປກ່ອນ ກຳນົດບໍ່ໄດ້ນະ ກຳນົດບໍ່ໄດ້ໂຕນີ້ ວ່າມັນຊິເປັນລາຍມື້ໃດຈັ່ງໃດເນາະ. ແມ່ນ ກະຖືວ່າປະມານນີ້ພີ່ນ້ອງເອີຍເນາະ ເອົາມາແລ້ວ ລາຍການມື້ນີ້ນະ ມີແຮ່ກັບຊາຍ ແລ້ວກະເສົາ ແລ້ວກະປູນເນາະ ມື້ນີ້ເນາະ. ສ່ວນໂຕອັນນ່າ ເລື່ອງຫຼັງຄົງຫຼັງຄາ ເລື່ອງໄມ້ເລື່ອງຕອກນີ້ ເຮົາຈັ່ງວ່າກັນອີກເທື່ອເນາະ ໂດຍ ເຮົາຈັ່ງວ່າກັນອີກເທື່ອ. ລອງນັບເບິ່ງ ເຮົາຮູ້ສຶກວ່າ 20 ສອບເດ້ເນາະ ອ້າຍວ່າ 20 ສອບ. 4 6 8 10 12 4 6 8 20 ເປະເນາະ ສອງ ອັນນີ້ໂຕເກົ່າເນາະ ໂຕນີ້ເນາະ. ພີ່ນ້ອງເອີຍເນາະ ໂຊນທາງໜ້າເນາະ ເສົານີ້ແຫຼະ ຊິເຮັດແນວໃດຊ່າງແກ້ວ? ວ່າຊິໂບກ ໂບກເອົາ ໂບກເອົາບໍ່? ອໍ ໄປໆ ໂອເຄ ໂອເຄ ຂອບໃຈ ຂອບໃຈ ຂັບລົດເອງເນາະ. ເສົານີ້ ຫຼືວ່າເຮົາຊິເຮັດໃຫ້ມັນອັນນັ້ນໄດ້ບໍ່? ໃຫ້ແລ້ວທັນງານບໍ່ ຫຼືວ່າຈັ່ງໃດ? ຢ່າມັນບໍ່? ສາບເລີຍບໍ່? ຖ້າວ່າທັນກໍ ສາບເລີຍ ລົງສີເລີຍ ລົງສີເລີຍເນາະ. ເພາະວ່າເຮືອນສີນີ້ແລ້ວເບິດແລ້ວພີ່ນ້ອງເນາະ ຍັງຕົວດຽວນີ້ນະເນາະ. ກໍໜ້າຈະທັນຢູ່ຫຼາຍມື້ຢູ່. ຖືວ່າ ໂອ້ ຄັກເລີຍພີ່ນ້ອງເດີ ບັດນີ້ເນາະ ງາມ ຢູ່ໃນກ້ອງແຮງຄັກພີ່ນ້ອງເນາະ ຕົວຈິງແຮງຄັກ. ໂດຍ ຄືຊິເອົາປະມານນີ້ເນາະ. ໂດຍ ວ່າຖືກເລກມື້ອື່ນມື້ຮືນີ້ ເອົາລົດມາຈອດໄວ້ນີ້ຄັກເດ້ນີ້ເນາະ ຊ່າງແກ້ວເນາະ. ເວົ້າກ່ອນພໍໄດ້ຍິ້ມເນາະ. ເອົາເລກຫົກໂຕຊະ. ແມ່ນເນາະ ຝັນຢູ່ເດ້ ຢາກໄດ້ຢູ່ເດ້ເນາະ. ຄັນບໍ່ເປັນກະຢ່ານະເນາະ ມາຈອດໄວ້ນອກ ຈອດໄວ້ນະ ຕົວໜ້າເຮືອນກະເອົານະວ່າຊັ້ນ. ຄວາມຝັນພີ່ນ້ອງ ຝັນຢູ່ ຫຼືວ່າເລື່ອງເລກເບີກໍຝັນ ຝັນຄືນນີ້ ຝັນວ່າຈັ່ງໃດບໍ່ວະ? ຝັນຕີງູໃຫຍ່ ຕີງູ ມັນຄືຕົງກັນແທ້. ຕີງູໃຫຍ່ໄດ໋. ໂອ້ ຕົງກັນເດ້ກັບບໍ່ຈິນນະ 72 ເດ້ ຕີງູເນາະ ແມ່ນບໍ່? ເອົາເດີພີ່ນ້ອງເດີເນາະ ຕີງູໃຫຍ່ເລີຍ. ຝັນວ່າງູເຫົ່າເພິ່ງຄໍໃສ່ບໍ່ຈິນມື້ຄືນນີ້. ຂ້ອຍກໍເພິ່ງຄໍໃສ່ ຂ້ອຍກໍຕີເລີຍ ຫັ້ນນະ ຕີສີ່ບາດ. ເອົາເລີຍ ຫ້ວຍ ຫຼັກສີ່ວະເນາະ. ໂອ້ ເຮີ ຊິແຫຼະພີ່ນ້ອງເອີຍເນາະ ຟັງຄວາມຝັນເສຍພັນສີ່ໝື່ນເດີພີ່ນ້ອງເດີເນາະ. ບໍ່ມັກຫຼິ້ນກໍຢູ່ ບໍ່ໃຫ້ຫຼິ້ນຫຼາຍເດ້ ເສຍເງິນ ໂອ້ ເປັນນຳຊ່າງແກ້ວຕົວະແລ້ວ ເນາະ. ເອົາ ຈັ່ງໃດກໍຢ່າແຫຼະພີ່ນ້ອງເອີຍ ໄດ້ງູແທ້ໆມື້ນີ້. ໄປໆ ຊັ້ນເນາະ ຖືວ່າ ໄປ ເຮົານັ່ງເບິ່ງໂຕະງາມໆເຮົາກ່ອນ ຖືວ່າ ອັນນ່າ ເຄື່ອງຂອງມື້ນີ້ພີ່ນ້ອງເນາະ ເອົາມາແລ້ວພີ່ນ້ອງເນາະ ເອົາມາແລ້ວ. ສ່ວນໃນມື້ການເຮັດນີ້ ເຮົາຊິລົງມືມື້ໃດເທົ່ານັ້ນແຫຼະ ບາດນີ້ກໍໄດ້ ຕີຄ່າວໆເບິ່ງຊ່າງແກ້ວ ມື້ ວ່າມື້ອື່ນລົງມືເລີຍແມ່ນບໍ່? ໂດຍ ຂຸດຂຸມແລ້ວກະເທສະໝັດໜ້ອຍໜຶ່ງຕັ້ງເລີຍ. ເພາະວ່າແນວໃດກໍດິນແຂງຢູ່ແລ້ວເດ້ ດິນແຂງຢູ່ແລ້ວບໍ່? ໂດຍ ດິນມັນແຂງຢູ່ແລ້ວທາງນີ້ເນາະ. ໂດຍ ມື້ນີ້ຄືເລີ່ມອັນນ່າຂຸດຂຸມແລ້ວກໍຊິຍໍມື້ອື່ນບໍ່? ແມ່ນ ຊິຍໍຕັ້ງມື້ອື່ນເລີຍ. ສົມມຸດວ່າເຮົາຂຸດຂຸມເຮົາເທນີ້ ເຮົາຊິປະມານຕອນເຊົ້າເນາະ. ແມ່ນ ໂດຍ ຊ່ວງ ແລງ ໆ ຊ່ວງແລງໆເນາະ. ໂດຍ ຊ່ວງປະມານນີ້ເນາະ. ໂດຍ ປະມານນີ້ ເພາະວ່າເຮືອນເຮົາມັນຂຶ້ນ ມັນອັນນັ້ນຮຽບຮ້ອຍເບິດແລ້ວເນາະ. ໂດຍ ໂດຍ ເຮົາເກາະອອກມາຊື່ໆ ວ່າຊັ້ນຫັ້ນນະພີ່ນ້ອງເອີຍ. ເອົາ ກໍຖືວ່າໂອເຄແລ້ວ ສ່ຳນີ້ກໍໄດ້ເນາະ. ຜູ້ໃດເລື່ອງໄມ້ ດຽວເຮົາຈຶ່ງວ່າກັນອີກເທື່ອເນາະ. ໂດຍ ວ່າມັນຊິ ໂດຍ ຕົກຢູ່ໃນປະມານເທົ່າໃດ ວ່າຊັ້ນຫັ້ນນະ. ໂດຍ ຕອນນີ້ກໍຖືວ່າຫຼາຍຢ່າງເຕີບໜຶ່ງແລ້ວເນາະ. ໂດຍ ຫຼາຍຢ່າງແລ້ວ ຫຼາຍຢ່າງແລ້ວ ມີແຕ່ວ່າເຄື່ອງເຮົາເອົາມານີ້ ເຮົາພໍເຮັດໄດ້ເບິດແລ້ວເນາະ ມັນມີເບິດທຸກຢ່າງແລ້ວເນາະ. ໂດຍ ເຈົ້າວ່າຄືມີຫຍັງ ເຫຼັກບໍ່? ເຫຼັກເສັ້ນນະ. ແມ່ນ ບໍ່ໄດ້ໃຊ້ ບໍ່ໃຊ້ບໍ່? ໂດຍ ດີເດີ ດີເດີຊັ້ນ ບໍ່ປະຢັດມາໃສ່ກໍໄດ້. ໄວ້ ມີກໍຊິເອົາແບບ ເອົາບລັອກກໍ່ຕີນມັນຂຶ້ນ ແລ້ວກໍເທ ເອົາດິນເຂົ້າເທເລີຍ. ເອົາເທຄານເອົາໄປກໍໄດ້. ອໍ ເທຄານກໍໄດ້ເນາະ. ແມ່ນ ໂດຍ ໂອເຄຊັ້ນເນາະ ຄັກຢູ່ຊັ້ນ. ເທໃຫ້ມັນໜາໆ ແລ້ວກໍເຮົາເອົາຕາໜ່າງເຫຼັກເດ້ ຕາໜ່າງເຫຼັກວາງ ແລ້ວເທພື້ນເລີຍ. ເຮືອນນ້ອງຈ້ອຍນີ້ມີບໍ່? ໃສ່ແລ້ວຕາໜ່າງ. ບໍ່ ອັນນີ້ນະ ເທຄານ. ບໍ່ ບໍ່ໄດ້ມີເນາະ. ເພາະວ່າເຮືອນນ້ອງດາມັນເປັນພື້ນທີ່ລຸ່ມ ຄັນວ່າຊິເທປານນັ້ນມັນກະຕ່ຳ. ອໍ ແຮງ ນ້ຳໄຫຼເຂົ້າຄືເກົ່າ. ຊິເອົາບລັອກກໍ່ກ່ອນ ແລ້ວກະ ຍົກອີກຈັກໜ້ອຍໜຶ່ງ ສານເຫຼັກເທເລີຍນະ. ກັບມັນ ເຮົາຄິດວ່າມັນໄດ້ຢູ່ເນາະ. ແມ່ນ ຄິດວ່າມັນບໍ່ເປັນຫຍັງດອກ ກໍໂອເຄຢູ່ເນາະ. ໂດຍ ດິນມັນແຂງແລ້ວກໍເຮົາເທ ບັດຕໍ່ໄປເຮົາເທພື້ນ ມັນກໍຍັງຊິແໜ້ນເຂົ້າກັນອີກຢູ່ເນາະ. ແມ່ນ ອໍ ໂອເຄ ໂອເຄຊັ້ນພີ່ນ້ອງເອີຍ ໄປຊັ້ນເນາະ ເບິດເທົ່ານັ້ນແຫຼະນ້ອງອັນນ່າ ຊາດາເອີຍເນາະ. ໂດຍ ທັງແມ່ອ້ອຍເພິ່ນ ໂອ້ ແມ່ນ ເພິ່ນຢາກກັນນະ ແມ່ນ ລູກດີໃຈເດ້. ແມ່ນ ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆແມ່ ຂໍໃຫ້ທາງແມ່ຢູ່ດີມີແຮງແມ່ເອີຍ ສຸກກາຍສະບາຍໃຈ ຂໍໃຫ້ແມ່ຈະມີແຕ່ຄວາມສຸກຄວາມຈະເລີນແມ່ ແມ່ມາໃຫ້ລູກເທົ່ານີ້ກໍຂໍກັບຄືນຫາແມ່ຮ້ອຍເທົ່າພັນເທົ່າແມ່ເດີ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆ ທາງບ່າວຈິດກັບສາວມີນານຳເດີ ທີ່ຊ່ອຍເຫຼືອນ້ອງໆ ແລະ ເບິ່ງແຍງນ້ອງໆຕະຫຼອດມາ ຂໍໃຫ້ອ້າຍຢູ່ດີມີແຮງ ອ້າຍເອີຍ ເດີນທາງຕະຫຼອດປອດໄພ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ອ້າຍເຮັດງານການສິ່ງໃດກໍຂໍໃຫ້ອ້າຍຈະເລີນລາບລື່ນໄປມື້ໜ້າເດີອ້າຍເດີ ສາ ສາທຸ ສາທຸ ນົບມືເອົາເນາະ ເນາະ ທາງບໍ່ຈິດເອງກໍຄືກັນເຊັ່ນກັນເນາະ. ໂດຍ. ຂໍໃຫ້ຢູ່ດີມີແຮງຫັ້ນແຫຼະ ຂໍໃຫ້ຝັນເປັນຈິງ ທັງນ້ອງໆ ໂດຍ ກໍຖືວ່າດີໃຈນຳ ມື້ນີ້ກໍໄດ້ ໂດຍ. ຮັກແພງກັນຄືເກົ່າເນາະ. ໂດຍ. ມີແຕ່ວ່າໃນເລື່ອງການເຮັດ ເຮົາເອງກໍຊິເຂົ້າມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ. ໂດຍ. ມື້ໃດວັນໃດກໍຊິຖ່າຍຄລິບໃຫ້ FC ເພິ່ນເບິ່ງເດີ ພີ່ນ້ອງເດີເນາະ. ໂດຍ. ໄປຊະ ສຳລັບຄລິບນີ້ພີ່ນ້ອງເນາະ FC ທຸກໆທ່ານ ຕິດຕາມຄລິບຕໍ່ໄປ. ສຳລັບຄລິບນີ້ໄປ ຂໍກ່າວຄຳວ່າ ສະບາຍດີ ສະບາຍດີ ສະບາຍດີ.